ຢາກເປັນຫຍັງລະ? ຢາກເປັນນາງງາມ. ຮະ? ຢາກເປັນນາງງາມ. ຢາກເປັນນາງງາມ. ໂດຍ. ໄປ ເອົາ ດາບ່າວຖາມຍາມ ດາບ່າວຖາມຍາມໃດກໍຢາກເປັນນາງງາມ. ຢາກເປັນນາງງາມ ມັນບໍ່ຕ້ອງຮຽນລະຫວາ? ມັນຕ້ອງຮຽນກັນບໍ່ ນາງງາມກໍໄດ້? ຮຽນ ແບບວ່າໄປຢູ່ໃນເວທີຕ້ອງເວົ້າອັງກິດຕິ. ເອົາ ມື້ໃດນະພາກັນມາຢູ່? ມາວັນທີ 12 ນະ ແມ່ນບໍ່? 5 ມື້ເລີຍ. ເວົ້າແບບໃດຈັ່ງໃດ ບໍ່ໄດ້ຈັກ ບໍ່ໄດ້ເບິ່ງຄລິບ. ຖ້າສາວເງິນດຳນາແລ້ວ ມາຊ່ອຍ ເອົານ້ອງເຈນນີ້ຊ່ອຍ ປັດຮ້ານເປັນຫຍັງຊ່ອຍ ສາວ ມີຜູ້ຈອງມັນຢູ່ເລີຍລະ. ເອີ ຜູ້ບ່າວແມ່ ສະເພາະແມ່ເຖົ້າ. ມັນບໍ່ອຶດຕິຜູ້ບ່າວເນາະ ໃນບ້ານ ບ້ານມັນໃຫຍ່ໜຶ່ງ. ໂອ້ຍ ເຂົາມາເຂົາຈະປົກ ບໍ່? ໂອ້ຍ ຖາມແມ່ ແມ່ເຖົ້າ ນ້ອງແມ່ເຖົ້າ ຢູ່ມາຊື້ຊ້ຳ ຄົນຈົນບໍ່ຊ່ຳນານ. ບໍ່ໄດ້ຄ່ອຍຈັກນ້ອງໆເພິ່ນໃດ ບ່າວລີກໍເຄີຍເຫັນແຕ່ນ້ອງຫຼ້າເພິ່ນນີ້ ກໍຊິເຫັນນັ້ນກໍໄດ້ ຕອນໄປຫາເອື້ອຍນາງ. ຜູ້ນີ້ກໍບໍ່ຄ່ອຍເຫັນປານໃດ. ໂອ້ ບາງຄົນນັກທ່ອງທ່ຽວເດ້ ມັນເປັນເພື່ອນເດ້. ຈັກປີແລ້ວປີນີ້? 21 ປີ. 21 ປີ. ໂອ້ 21 ປີແລ້ວບໍ? ເບິ່ງຄືຍັງນ້ອຍໆເນາະ. ນັ້ນ ປ່ອຍໃຫ້ເຮົາດີໃຈເລີຍນີ້ ວ່າຍັງນ້ອຍ. ອໍ ອ້າຍໄປເຫັນບຸກຄົນທາງນັ້ນ ຈັກວ່າຟິວເຈີລັງສິດ. ໄກຈາກນັ້ນໄປໜ້ອຍໜຶ່ງ ແຖວຄອງສີ່ ແຖວລຳລູກກາ. ໂອເຄ ທາງໄປວັດຫັ້ນແຫຼະ. ແມ່ນ ຄອງສີ່ເນາະ. ແມ່ນ. ໂອເຄ ໃກ້ດຣີມເວີບໍ່? ຈັກບໍ່ດຣີມເວີ? ນະ ບັນຍາກາດ ປາໂທ້ ພີ່ນ້ອງ ຄຶ້ມ ເບິ່ງກ່ອນ ເຊີນ ເຊີນ ບັນຍາກາດຄຶ້ມຟ້າຄຶ້ມຝົນເນາະ ຕອນແລງໆ ພີ່ນ້ອງເອີຍ. ທັກທາຍສະບາຍດີເດີພີ່ນ້ອງ ສະບາຍດີຕອນບັນຍາກາດຄ່ອຍຄ່ຳລົງແລງແລ້ວເນາະ. ທັກທາຍສະບາຍດີກັນຢູ່ບ້ານເດີພີ່ນ້ອງ. ບາດນີ້ກໍໄດ້ ບ່າວລີມາຮອດເຮືອນມື້ຄືນນີ້ເນາະພີ່ນ້ອງເນາະ ມາແບບສາຍດ່ວນໜ້ອຍໜຶ່ງ ພໍດີມາຮອດມື້ຄືນນີ້ແລ້ວກໍນອນພັກບໍ່ກີ່ຊົ່ວໂມງ ແລ້ວກໍໄດ້ຕື່ນ ຕື່ນແລ້ວກໍພາທາງຕູ້ແມ່ໄປຟອກໄຕ ໄປມາແລ້ວ. ອັນນີ້ຂາກັບມາ ບ່າວລີບໍ່ໄດ້ຖ່າຍຄລິບຕອນໄປກໍໄດ້ ມີແຕ່ໄປປຸບໆໆ ແລ້ວກໍໄປນອນພັກຜ່ອນຢູ່ໂຮງບານ ແລ້ວກໍມາ ບ່າວລີກໍໄດ້ມາສົ່ງຕູ້ແມ່ຢູ່ເຮືອນ ຢູ່ຮ້ານນ້ອງວິວນີ້ແຫຼະນະພີ່ນ້ອງເນາະ. ມື້ນີ້ກໍບ່າວລີເນາະ ຊິຖືໂອກາດມາຖ່າຍຄລິບຖ່າຍທຳທາງນ້ອງຫຼ້າເພິ່ນກ່ອນ ມາຖາມໄຖ່ທາງນ້ອງໆເພິ່ນ ທາງລູກເອື້ອຍນາງ ຄືວ່າມາຢູ່ຮ້ານບ່າວຕຽງວ່າຊັ້ນ. ບ່າວລີກໍຍັງບໍ່ໄດ້ມາຖາມຂ່າວນ້ອງເພິ່ນເດ້ ວ່າຕອນເພິ່ນມານະກໍບ່າວລີຍັງຢູ່ເຊໂປນພຸ້ນຢູ່ ມາຖາມຂ່າວນ້ອງເພິ່ນກ່ອນ ຢູ່ໄດ້ຢູ່ບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ໄປ ໄປຫານ້ອງຫຼ້າເພິ່ນກ່ອນ ສອງສາວວ່າຊັ້ນ. ໂດຍ ໄປໃສລູກນະ? ສະບາຍດີ. ຮະ? ຊິໄປໃສ? ໂດຍ ສະບາຍດີລະ. ເອີ ບໍ່ມາ ໄປ ຂຶ້ນ ຂຶ້ນ. ຊິໄປໃສນີ້? ຄັດແອວ ຊິໄປໃສນີ້? ເຮົາບອກວ່າໄປເປົ່າຊະ. ໄປເປົ່າບໍ່? ໄປເປົ່າ. ໂອ້ ເພິ່ນບໍ່ສະບາຍ ຍັງບໍ່ໃຫ້ເຫັນດອກ. ບາຍບາຍ. ໄປໃສລູກ? ເອີຍ ປາກແດງເບິດແຫຼະ ເອີຍ. ເອົາ ບໍ່ຈັບກະຕົກເລີຍລູກ. ໄປເປົ່າຢູ່ໃສນາງ? ໄປເປົ່າຢູ່ໃສລູກ? ໄປເປົ່າຢູ່ໃສ? ບໍ່ສະບາຍບໍ່? ເຈົ້າບໍ່ສະບາຍບໍ່? ໂດຍ. ຫື? ບໍ່ສະບາຍບໍ່? ເປັກໆ ປາກເພິ່ນໂພງເບິດເລີຍພີ່ນ້ອງ. ແລ້ວກໍຮ້ອນ ຮ້ອນທາງໃນຈົນແດງເບິດ ເພັນແຂ້ວເພິ່ນ. ເອີ ໄປເປົ່າໃສລູກ? ໄປເປົ່າໃສ? ເປົ່າ ເປັນແຕ່ເປົ່າ ເປົ່າ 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 ເປົ່າ. ຕົກໄດ້ ຕົກໄດ້ ຄາປະຕູໄປ. ໄປເປົ່າ ໄປເປົ່າ. ເອີ ມືດຟ້າມືດຝົນມາແລ້ວ. ສະບາຍດີນາງ. ພີ້ມາພີ້ລູກ ມານັ່ງຢູ່ພີ້ມາ. ພີ້ມາກິນຂະໜົມມາ ມາກິນຂະໜົມ ມາກິນຂະໜົມໄທພີ້. ສະບາຍດີ. ນີ້ ກິນຂະໜົມໄທ ຂະໜົມໄທ. ຜູ້ນັ້ນກໍໄປບໍ່ນະ? ທາງຄົນລາວເວົ້າວ່າເປົ່າສາມເທື່ອເຊົາແລ້ວ ທາງຄົນມັນຖາມວ່າຫຼານມັນກໍໄດ້ເຂົ້າກິນນະ. ໄປສາມເທື່ອແລ້ວໄຫມ? ຖາມແລ້ວ. ອ້າວ ນ້ອຍເປັນໄຂ້ບໍ່? ເປັນໄຂ້ຈະໃຫ້ກິນເຂົ້າກິນນ້ຳແນວໃດ? ມາພີ່ລູກ ໂອ້ ມາ ມາ ມາກິນ ກິນໄດ້ຢູ່ບໍ່ນັ້ນກະ? ສະບາຍດີພີ່ນະລູກ. ມາ ມາ ສະບາຍດີ ມາ ສະບາຍດີ. ມາກິນ ເສື້ອດຳເລົ່າໜ້ອຍ. ເອົາ ເຈົ້າບໍ່ຢາກໄປກໍບໍ່ໄປ ໂຕບໍ່ໄດ້ເຈັບປາກ. ໄປລູກ ຝົນຊິຕົກແລ້ວ ປະຕູເຂົ້າໄປພ້ອມນະ. ນ້ອງຊິເປົ່າ ກໍບໍ່ໄປ. ກໍບໍ່ໄດ້ໄປ ບໍ່ແມ່ນບໍ່ ໂຕຊິໄປບໍ່ຊະ? ເອົາວານນີ້ໄປນຳປະຕູ. ເອີ ໄປເລີຍ ໄກໄກເພິ່ນນະ ຍຸງກະຫຼາຍເພິ່ນນະ. ເອີ ແປ້ງຢູ່ໃນກະຕ່າລົດຫັ້ນນະ. ໄປແລ້ວ ບາຍບາຍລະ. ໄປກັບປະຕູແລ້ວເກີ. ນີ້ມັນຈັກວ່າໄຂ່ກູເນາະ ມັນຈະຄ້ານທັງ ນີ້ນະ ກິນເບິ່ງດູ. ເຄີຍກິນຢູ່ຕິ ຄືວ່າໄດ້ເນາະ ຕຽງຊື້ມາຝາກຢູ່ບໍ່? ໃຫ້ນັ້ນແຫຼະ. ດຽວລົງກັນນະກີ້. ເອີ ກໍບໍ່ໄດ້ລົງເດ້ ໂຕກໍໄດ້. ແມ່ເດ້. ບັກທຽນເຫ່ຍໄດ້ນຳຖົງຢາງກັບມັນນະ. ບໍ່ໄປ ບໍ່ໄປ. ກິນແມ່ຂະໜົມມານີ້ ກິນມານັ່ງພີ້ ນັ່ງພີ້ເນາະ ນັ່ງນີ້ ຄຸຍນຳແດ່ຈັກໜ່ອຍ. ເມືອປະແລ້ວ. ໝາກແຕງບໍ່? ແມ່ນ ແຕງແຕ່ບໍ່ຫວານ. ສຸກຢູ່ ບໍ່ຫວານແລ້ວແຮງຄັກ. ບໍ່ທຳນີ້ແຫຼະ ບໍ່ໄດ້ໃສ່ນ້ຳຕານ. ກິນໄໝ? ເອີ ມັນບໍ່ໄດ້ໄປເດ້ຫວາ? ບິວບໍ່ໄດ້ໄປ. ບໍ່ ມັນບໍ່ໄປ. ຄ້ານໄປ ມັນບໍ່ຢາກລົງ. ບໍ່ໄປ. ຊິມເບິ່ງ ຊິມເບິ່ງຈັກຕອນ. ບໍ່ຢາກຫວາ? ເອີ ຊິນ້ຳໃຈແລ້ວຫາລາວມາຝາກໄກໆເດ້ນີ້ນະ. ໄປຊິບໍ່ຢາກເນາະ ກຸງເທບກຸງໄທ. ມາກຸງເທບ. ຍັງບໍ່ໄດ້ເບິ່ງໜ້າບໍ່? ເອີ ຢູ່ນີ້ ກິນເບິ່ງກ່ອນ ຊິມເບິ່ງດູ. ຍັງບໍ່ໄດ້ເບິ່ງໜ້າ. ຍັງບໍ່ໄດ້ເບິ່ງໜ້າ. ສະບາຍດີ ສະບາຍດີ. ກິນແດ່ ໃຫ້ຕຸ້ຍໆແດ່. ມັກຕຸ້ຍ ກັນບໍ່? ຮະ? ມັນເລີຍຕຸ້ຍແລ້ວ. ເອີ ບັກນັດເດ້ ໄປເອົາບັກນັດເດ້ ຢູ່ຫຼັງນະ ມາພາກິນເດ້. ເອົາມາ ຢ່າເອົາມາເບິດໄດ້ ແບ່ງໄວ້ແດ່ໄດ້ ເຫັນບໍ່? ຕີນາຕະພວງ ຢູ່ເດີ່ນແປນ. ລົດເຕັມຢູ່. ວັນເກີດ ວັນເກີດບໍ່ນີ້ໄດ້ເບິ່ງຊົງ. ກິນເຫຼົ້າກິນເບຍເມົາແລ້ວກໍເປີດ. ອ່ະ ກິນແດ່ ໃຊ່ວ່າບໍ່ຢາກ. ເອີ ແຊບຕິເຈົ້າ. ເບິດນຳໂດນັດນີ້ແຫຼະ ຂະໜົມ. ຂອງແຊບຢູ່ນີ້ ແຊບມາໜ້ອຍແທ້ ເຫັນວ່າກະບັກຫຼາຍໆໜຶ່ງເນາະ. ຫຼາຍຄົນເອົາມາອີກ. ກິນຫຍັງຫຼາຍແທ້? ເທົ່ານັ້ນໄດ້ມີວິຕາມິນທອງ. ພໍດີແຍ່ງກັນກິນເນາະ. ມັນຊົມ ມັນຊົມມັນຫຼາຍນະ. ນີ້ແບບມັນຖືກທ້ອງຕົວນີ້. ແກງເຫັດເຜິ້ງຂົມ ກູກິນຜູ້ດຽວ. ເຫັດເຜິ້ງມາເສ ສະຕາວໃຫ້ ເຫັດຫວາຍເທົ່ານັ້ນເນາະ. ເອົາ ກັບມັນປະສົມປະສານກັນ. ເອົາມາໃຫ້ເຈົ້າ. ເຫັດລະໂງກມີຢູ່ ແຕ່ບໍ່ໄດ້ຊື້ ເຮົາກໍລົງຢູ່. ຊື້ເຫັດເຜິ້ງເນາະ ແກງແລ້ວເລີຍ. ມາເລີຍ ມາກິນຂະໜົມມາ. ເອົາໄອ້ຕາກິນ. ແກງແລ້ວເລີຍເດ້. ວ່າຈະໄດ້ອັນໄມ້ບົງເນາະ ໄມ້ບົງຕົ້ມມັນບໍ່ມີ. ກິນເບິດ. ຖ້າກິນນຳບໍ່ດີກໍໄດ້. ກິນເຄ້ກກໍບໍ່ໄດ້. ເພາະວ່າມັນຍັງຕົ້ມ. ເອີ ຢູ່ເຮືອນໄດ້ຫຼາຍຢູ່ນະ. ໂຕດິບນະມີແລ້ວ ແມ່ນອັນນັ້ນໄມ້ບົງ ກຳລັງຕົ້ມນະ. ກິນໂຕຕົ້ມບັດນີ້ນະ. ຕົ້ມແລ້ວ ຕົ້ມແລ້ວ ກຳລັງຕົ້ມຢູ່. ເອົາມາແຕ່ເໜືອຄືນ. ເພິ່ນລົງໄປເລາະ. ເຮັດໃຫ້ບັກເຫັດ ອັນເຫັດລະໂງກມັນເລີ່ມຫຼາຍແລ້ວ ເຫັດລະໂງກ ເຫັດເຜິ້ງ. ລາຕາຈະຄືເຫັດເຜິ້ງ ຄືເຫັດສອງຈານນີ້ ເຫັດລະໂງກ. ກໍຈະຖົງກອງເປື້ອຢູ່. ນ້ຳໃດເຫັດລະໂງກ ໄດ້ ຊື້ເຫັດເຜິ້ງ ລອງແມ່ມຶງນັ້ນນະ. 160,000 ໂລ 160,000 ກິນບໍ່? ລອງແມ່ມຶງ. ເອີ ກິນຢູ່. ບໍ່ຖະໜັດປານໃດ. ປາດ ປາດເບິດເລີຍເດ້. ປາດຄືປະຕູຕິ. ເຫຼືອແຕ່ແກ່ນນັ້ນເດ້. ປາດຊະ ເຮົາປາດ ໝາກນ້ອຍຊະ. ສຽງອອກມາ. ຕັ້ງເອົາໝາກນ້ອຍ ມັນກິນເບິດ ໝາກນ້ອຍ ມັນແຊບແດ່ນີ້ນະ ໝາກນ້ອຍນະ. ອັນນີ້ຄືເຂົາປອກຂາຍອັນເປັນ ຢາງ ຕາໄປຊິ ໂອ້ຍ ລາວວ່າແຊບ ມາແຊບວ່າ. ກິນຫຼາຍແຊບ ລຸ້ມຂົມ ສະບາຍ ເປັນຄົນນີ້. ຊູໄດ້ກິນນ້ຳບໍ່ຊະ? ມັນປະສົມກັນໃນຕູ້ ມີເຫັດເຜິ້ງ ເຫັດເຜິ້ງ ສາວຕາ ສາວຕາລື່ນແປນເອົາມາໃຫ້ ແຊບບໍ່? ເອົາມາໃຫ້ເຄິ່ງຖົງຢາງ ດີແຊບນະ ເບິດກ່ອນແຫຼະທາງນີ້ ປະຕູລາວກິນເຂົ້າບໍ່ເຄີຍຫຼາຍ ຫາກໍເຄີຍກິນ ຫາກໍເຄີຍກິນ ຊີມໄປໂລດ ຕົວໃດທີ່ບໍ່ເຄີຍກິນນະຊີມ ແຕ່ຢ່າວ່າເຮົາບໍ່ເຄີຍກິນ ແຕ່ບໍ່ຢາກກິນ ບໍ່ ມັນບໍ່ແມ່ນຊີມເດ້ນີ້ ຊີມຕິ ຕ້ອງຊີມ ຕ້ອງກິນ ຊີມເດ້ນີ້ ປະສົມປະສານເບິດ ຮູ້ຈະທຳຈັ່ງໃດ ກິນ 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 ແຕ່ວ່າເຫັດເຜິ້ງລົງກໍມີເນາະ ມີແຕ່ແນວກິນນີ້ດອກ ດຳໆໃຫຍ່ໆ ມາຢູ່ນີ້ນະ ອັນນີ້ກໍສາຍກິນອັນນັ້ນກັນນະ ສາຍກິນ ສາຍກິນແຫຼະ ສາຍກິນ ນີ້ສາຍນອນ ເພິ່ງເຮັດແລ້ວກິນນີ້ນະ ໄດ້ກໍນອນ ບໍ່ ຝົນຊິຕົກກໍຕົກແຕ່ປ່າລະ ເລີຍ ມື້ນັ້ນກໍເນາະ ດັງ ບ້ານນີ້ເດ້ ບ້ານນີ້ແຫຼະ ໃຊ້ໃບເຕ້ຍໄປນຳປະຕູ ບໍ່ໄປ ໄປ ມັນບໍ່ໄປ ບໍ່ໄດ້ໄປ ບີເອີຍ ພາຫຼັງເດີບີເອີຍ ນອນຢູ່ນີ້ເລີຍບໍ່? ແມ່ນ ນີ້ແຫຼະ ເຮືອນນອນເລີຍ ຮ້ານຂາຍແລ້ວບໍ່ແມ່ນເຮືອນນອນ ມີກໍມັນຢູ່ໃນພຸ້ນເນາະ ໄກກັນ ບໍ່ກ້າ ມື້ນອນເຮືອນໃນເອງໄດ້ແລ້ວ ນອນສອງຄົນເອື້ອຍນ້ອງໄດ້ບໍ່? ບໍ່ກ້ານອນອີກ ແມ່ນນອນແບບເຮົາດຶງກ່ອນ ພານອນດຶງກ່ອນ ເຮັດຫຍັງ? ໃກ້ວັດ ໂອ້ຍ ມີແຕ່ທາດມືດຊ່ຳໄດ້ແຖວນະ ອີ່ຫຼີ ຈະໃຫ້ອັນຊື້ດອກໄຟໃຫ້ເອົາຄຳຕໍ່ໃຫ້ຍັງທັນໄດ້ ມາສົ່ງໝໍອັນຄືນ ໝໍເຜິ້ງຄືນນີ້ກໍມືດຄືຢູ່ ມາຄືນນີ້ບໍ່? ມານຳກັນຄືນ ໄປກິນນ້ຳກ່ອນ ໄປກິນນ້ຳກ່ອນແລ້ວຈັ່ງມາ ແຄ້ນແຫຼະ ກິນນ້ຳກ່ອນ ແທະ ໂອ້ຍ ກະກັດອອກແລ້ວເນາະ ອອກໜ່ວຍໜຶ່ງກ່ອນ ຫຼາຍຄົນກິນ ເອີ ເອົາດິ ເອີ ເອົາ ກິນ ກິນ ປຽກແລ້ວນີ້ ນີ້ຂອງມັນພໍດີແຫຼະ ມັນກໍພໍດີແຊບແລ້ວ ພໍດີແຊບ ຫຼາຍເຕີບຢູ່ ຍາຍເຍອະ ຫຼາຍຍາຍ ບໍ່ໄຄ ພໍດີເນາະ ປິດປາກຢູ່ອະ ບໍ່ທົນ ປິດປາກຢູ່ ມັນຢູ່ບໍ່ໄດ້ເນາະ ຢອກກັນ ອັນນີ້ບໍ່ທົນ ບໍ່ດີໃຈ ແຊບ ເອົາຈັກໂລນີ້ 3 ໂລປາຍ ເອົາເບິດກ້ຽງແລ້ວບັດນີ້ ຄືມີສ່ຳໃດບໍ່ໄດ້ຍັງ ກິນໂລດ ກິນໂລດ ມື້ລະສາມ ພໍແລ້ວ ພໍແລ້ວ ມື້ລະ 3 ໂລ ແກະ ເອົາໄປ ມັນບັງ ເອົາຈັກ 20 ໂລນີ້ ບັງກ້ອງບໍ່? ເອົາກ່ອນ ພາບແລ້ວ ອອກ 20 ໂລຕິ ມັນຈັກ 20 ໂລ 20 ໂລນັ້ນພໍດີ ສ່ຳໃດເດ້ເນາະ ຈັກໂລຕອນນີ້? ບໍ່ກ້າຂຶ້ນໄປສັ່ງອີກວ່າ ບໍ່ກ້າຂຶ້ນໄປສັ່ງ ຕອນໃດກໍຢ່າເຮົາແລ້ວ ເພິ່ນຊື້ໝາກເງາະ ມັນບໍ່ໄດ້ກິນແລ້ວນີ້ປ້າເອີຍ ມັນບໍ່ໄດ້ກິນແລ້ວ ມັນເບື່ອແລ້ວ ໄປເອີ ຈະແກ້ໃຫ້ມັນຢູ່ກິນ ພໍ່ມັນວ່າຊິບໍ່ຊື້ ກິນຮອດໃນມັນ ຊື້ກໍດີຄືກັນ ຈັກມື້ແລ້ວນະ ພາກັນມາຢູ່? ມາວັນທີ 12 ນະ ໄປລະ ໄດ້ 5 ມື້ແລ້ວເດ້ ໄດ້ແລ້ວ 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 ພໍແລ້ວ ຄຸຍກັບນ້ອງຫຼ້າເພິ່ນກ່ອນ ຊິມາຢູ່ເລີຍບໍ່ ແບບໃດຈັ່ງໃດ? ບໍ່ໄດ້ຈັກ ບໍ່ໄດ້ເບິ່ງຄລິບ ຖ້າເຊົາເງິນດຳນາແລ້ວ ມາຊ່ອຍ ເອົານ້ອງເຈນນີ້ຊ່ອຍ ປັນຮ້ານເປັນຫຍັງຊ່ອຍ ສາມ ມີຜູ້ຈອງມັນຢູ່ເລີຍລະ ແຕ່ວ່າແມ່ເຖົ້າ ມັນບໍ່ອຶດຕິຜູ້ບ່າວເນາະ ໃນບ້ານ ບ້ານມັນໃຫຍ່ໜຶ່ງ ໂອ້ຍ ເຂົາມາເຂົາຈະປົກ ບໍ່? ໂອ້ຍ ຖາມແມ່ ແມ່ເຖົ້າ ນຳແມ່ເຖົ້າ ມາຊື້ຊ້ຳ ຄົນຈົນບໍ່ຊຳນານ ບໍ່ໄດ້ຄ່ອຍຈັກນ້ອງໆເພິ່ນໄດ໋ ບ່າວລີກໍເຄີຍເຫັນແຕ່ນ້ອງຫຼ້າເພິ່ນນີ້ ກໍຊິເຫັນນັ້ນກໍໄດ້ ຕອນໄປຫາເອື້ອຍນາງ ຜູ້ນີ້ກໍບໍ່ຄ່ອຍເຫັນປານໃດ. ໂອ້ ບາງຄົນນັກທ່ອງທ່ຽວເດ້ ມັນເປັນເພື່ອນເດ້. ຈັກປີແລ້ວປີນີ້? 21 ປີ. 21 ປີ ໂອ້ 21 ປີແລ້ວບໍ? ເບິ່ງຄືຍັງນ້ອຍໆເນາະ. ນັ້ນ ບໍ່ໃຫ້ເຮົາດີໃຈເລີຍນີ້ ວ່າຍັງນ້ອຍ. ອໍ ອ້າຍໄປເຫັນຜູ້ຄົນທາງນັ້ນ ມັນເຂົາ 10 ປາຍປີວ່າຖ້ວມເຈົ້ານະ. ມັນເປັນນຳຄົນເດ້ ຄົນ 16 17 ໄປທາງຜູ້ໄທ ຜູ້ແຖວທາງນັ້ນ ໂຕບັກໃຫຍ່ ເບິ່ງຄືອາຍຸຫຼາຍ ແຕ່ແບບອາຍຸນ້ອຍໆນະ. ເບິ່ງຢາງຫັ້ນນະ. ຊື່ຫຍັງ? ຊື່ໝວຍ. ນ້ອງໝວຍ. ເຈົ້າໄດ້ລະ? ທອງຄຳ. ທອງຄຳ. ກອງຄຳ. ກອງຄຳ. ໂດຍ. ຈັກປີແລ້ວເຈົ້າ? ປີນີ້ 13. ຫາກະ 13 ປີ. ແຕ່ຜູ້ຈ່ອຍຜູ້ນີ້ເນາະ. ກິນຫຼາຍໆ ຂອງຫວານນະ ໄດ້ອ້ວນໆແດ່. ຢູ່ໄດ້ຢູ່ບໍ່? ພາກັນຢູ່ໄດ້ຢູ່ບໍ່? ໄດ້. ນ້ຳບ່າວກໍເບິ່ງຄລິບຢູ່ ນຶກວ່າເພິ່ນເຫັນວ່າມາຢູ່ນຳຮ້ານບ່າວຕຽງ ນຶກວ່າຊິພາກັນທ່ຽວບໍ່ ຫຼືວ່າຈັ່ງໃດຫັ້ນນະ. ເພາະວ່ານຶກເບິ່ງມັນນອນ ຊິນອນຢູ່ໃສເດ ກໍເລີຍນຶກ ກໍເລີຍເຫັນພີ່ນາງຖ່າຍຄລິບມື້ນັ້ນ ເອີ ນອນຢູ່ນີ້. ຄັນວ່າຊິນອນຢູ່ຫັ້ນ ມັນພັດບໍ່ແມ່ນໝ່ອງນອນ ຢູ່ຫັ້ນກໍໄດ້ ໝ່ອງເກັບຂອງອັນນັ້ນກໍ ເກັບເຄື່ອງຂອງ ແຕ່ຂີ້ຝຸ່ນນະ ແຕ່ຢ້ານ ສອບເຂົ້າສອບນ້ຳ ຈັກລົດໄປຈັກລາ. ກໍໄຄຢູ່ດອກ ຄັນຕື່ນເຊົ້າແດ່ເນາະ ກໍຄືວ່າລະ ຕື່ນ ນ້ອງເພິ່ນຕື່ນຈັກໂມງຊະແຕ່ລະມື້? ບາງທີກໍ 5 ໂມງເຄິ່ງ. ຕື່ນມາຮຽບຮ້ອຍແລ້ວຕິ. ບ້ານລຽບບໍ່? ຢູ່ ມາ ເອີ ມາແທນ ມາຊ່ອຍແທນສາວເງິນບໍ່? ແມ່ນ ມາຊ່ອຍສາວເງິນເພິ່ນດຳນາແລ້ວ. ຍັງຮຽນຢູ່ບໍ່ຊະເຈົ້າ? ໂດຍ. ເຈົ້າກໍຮຽນບໍ່? ບໍ່ ເອົາລະ. ເຈົ້າໄປຢູ່ໃສແຕ່ກ່ອນ? ຢູ່ໄທ. ໄປເຮັດວຽກຢູ່ໄທພຸ້ນ? ໂດຍ. ເອີ ແລະຍັງຊິໄປຢູ່ບໍ່ ຫຼືຈັ່ງໃດ? ໄປ ຍັງຊິໄປ. ຢູ່ແຖວໃດ? ຟັງເບິ່ງແລ້ວ ບາດນີ້ຖ້າໃຫ້ເຂົາເຈົ້າຫາງານໃຫ້ໄດ້ກໍໄປ. ແຕ່ກ່ອນຢູ່ແຖວໃດ? ແຕ່ກ່ອນຢູ່ປະທຸມທານີ. ໃກ້ຟິວເຈີບໍ່? ຈັກບໍ່ຟິວເຈີລັງສິດ? ໄກຈາກນັ້ນໄປໜ້ອຍໜຶ່ງ ແຖວຄອງສີ່ ແຖວລຳລູກກາ. ໂອເຄ ທາງໄປວັດຫັ້ນແຫຼະ. ແມ່ນ ຄອງສີ່ເນາະ. ແມ່ນ. ໂອເຄ ໃກ້ດຣີມເວີບໍ່? ຈັກບໍ່ດຣີມເວີ? ກໍບໍ່ໄກປານໃດ ກໍບໍ່ໃກ້ປານໃດ ແບບຢູ່ປະມານກາງ. ເຈົ້າກໍໄປແລ້ວຫວາຕອນນັ້ນນະ ໄປດຣີມເວີຢູ່ຫັ້ນ? ເພາະວ່າ ຄອງສີ່ນະໄປ. ກີ້ນະບ່າວກໍຢູ່ແຖວນັ້ນແຫຼະ ຢູ່ຟິວເຈີຫັ້ນແຫຼະ ກັບບ່າວຕຽງໄງ. ໂອ້ຍ ເທົ່າໃດປີຂາຍລູກຊີ້ນ ຫຼົບໄປຫຼົບມາຢູ່ແຖວນັ້ນແຫຼະ ຢູ່ປະທຸມທານີຫັ້ນແຫຼະ. ຄອງສີ່ ຄອງອັນນັ້ນໄປຕະຫຼອດ. ນອນຕຸ້ມຜາ ນອນຕຸ້ມຜາ ເປີດແອແລ້ວ. ບັດນີ້ແມ່ຊຸມເຈົ້າຢູ່ຜູ້ດຽວບັດນີ້ບໍ່? ນອນຜູ້ດຽວລະ. ເອີ ໄຄຢູ່ດອກ ຢູ່ໄດ້ຢູ່. ກໍຄືວ່າມັນກໍບໍ່ໄດ້ມີຫຍັງໃກ້ໆເນາະ ໃກ້ໆບ້ານນີ້. ມັນປະສົມກັນ ແຊບນີ້ກິນໃຫ້ດູ. ລູກຄ້າກໍຊິປະມານນີ້ແຫຼະ ພີ່ນ້ອງຢູ່ບ້ານນະ ແທບຈະວ່າບໍ່ໄດ້ມີ ແທບຈະວ່າບໍ່ມີຊ້ຳນະ. ເອີ ຈື່ຢູ່ບໍ່ ຂາຍໄດ້ຈັກພັນມື້ນີ້? ຈຳບໍ່ໄດ້. ເອີ ກະດີໂພດຕິ. ເອີ ບໍ່ໄດ້ດີນະພີ່ນ້ອງເອີຍ. ໂດນໆມາ. ເອີ ມື້ນີ້ໃຊ້ລູກຄ້າ ລືມຕິ. ແທບບໍ່ໄດ້ ແທບຈະວ່າບໍ່ໄດ້ຂາຍເລີຍ. ໂອ້ຍ ແມ່ນວ່າຊິວ່າຂາຍກໍໄດ້. ຖ້າມັນຮ້ອນໄດ້ຂາຍນ້ຳແຂງ. ເອີ ນ້ຳແຂງນະໄດ້ຂາຍດີ. ຄັນເບິດບ້ານມີແຕ່ຮ້ານເຮົາຮ້ານດຽວນະ ແມ່ນ ນ້ຳແຂງ ນ້ຳຢາຈອນນີ້ ນ້ຳຢາຈອນນີ້. ເປັນ 10 ຮ້ານ ຫາມາແຕ່ໃຕ້ພຸ້ນເນາະ ຄັນບໍ່ກົວ. ກ່ອນກໍຕັດແລ້ວ. ຄັນສອງຮ້ານເນາະ. ບໍ່ໄດ້ແມ່ນງ່າຍ. ຖ້າທ່ານໜອງເພັງກໍມາຢູ່ແລ້ວ. ເອີ ຢູ່ເທິງມັນກໍມີອີກແຮະ ມີຂັ້ນຮ້ານຄ້າອີກ. ມັນລະມີແຕ່ຄົນຂາຍ. ຄົນບໍ່ລະ? ຫຶ? ໃຫ້ເບິ່ງເດີ ມາພີ້ເບິ່ງດູ. ຍັງຢູ່ຊຸດ ອັນນັ້ນ ກັນເດ້. ອ່ະ ມາ ຕື່ມ ຕື່ມ. ເອີ ຈະກິນນະ. ເອີ ຢາກສົ້ມຈັກໜ່ອຍຢູ່ເດ້ ງວດນີ້ເນາະ. ຮະ? ແມ່ມັນດຳນະມື. ເອີ ແລ້ວຫຍັງວ່າມັນຢາກ ມັນດຳ. ທຳມະດາຢູ່ ຄັນຄົນບໍ່ກິນສົ້ມຫັ້ນນະ. ຫວານແລ້ວ ຄັນສົ້ມແຮງນະບໍ່ມັກ. ບໍ່ໄດ້ກິນ. ເອີ ອີຕາເອົາໄໝ? ຍັງບັກຫຼາຍຢູ່ນະ ເຈົ້າໄປແບ່ງເອົາ ໝາກນັ້ນນະ ໄປແບ່ງສູ່ອ້າຍເພິ່ນ. ໝາກນັ້ນ ນັ້ນເຮົາບໍ່ ແບ່ງສູ່ກັນກິນ. ແມ່ນໄປ ແມ່ນໄປ ຍັງບໍ່ວັນນີ້ນະ ຊິກັບບໍ່ເປັນໜວດ. ເອີ ອີສັດ ເອີ. ເຮັດຫຍັງ ເຈົ້າເຮັດອັນຕອນນັ້ນເດ້ ເຮັດງານ ໄທນະ? ໂດຍ ລ້າງ ເອີ ລ້າງຊັກລີດ ພວກຊັກເສື້ອໂປ່ງເສື້ອຜ້າຫຍັງນີ້. ລີດຜ້າ. ແມ່ນ. ອັນລີດປັ່ນນັ້ນແມ່ນບໍ່ລະ ຫຼືວ່າລີດມື ເຈົ້າມື ເຮັດມືເຈົ້ານີ້? ລີດມືຫັ້ນແຫຼະ ມັນເປັນຕາ ຊັກ ຊັກນະ ຊັກແລ້ວກໍມາລີດບໍ່? ໂດຍ. ອໍ ຊັກເຄື່ອງແລ້ວມາລີດບໍ່? ໂດຍ. ຊັກທັງລີດທັງພັບ. ງານຜູ້ຍິງແນວວ່າແລ້ວກໍໄດ້ເນາະ. ຢູ່ນີ້ເບິດແລ້ວ ດົນເຕີບບໍ່ຢູ່? 6 ເດືອນ ແລ້ວກະເຮົາອັນບໍ່ສະບາຍກໍເລີຍມາ. ໄປກັບໃຜ ໝູ່ບໍ່? ໄປຄົນດຽວ. ຄົນດຽວເຈົ້າ? ໂດຍ. ເອົາໃຜຕິດຕໍ່? ອ້າຍ ທີແລກນະ ອ້າຍເພິ່ນເຮັດງານນຳເຈ້ແຫຼະ ເພິ່ນເຮັດງານນຳເພິ່ນຫັ້ນນະ. ແລ້ວກະທີນີ້ອ້າຍເພິ່ນໄປເອົາເມຍ ກໍເລີຍໃຫ້ໄປແທນ. ໄປຄັ້ງແລກຢູ່ຫັ້ນກໍໄປຢູ່ຫັ້ນເລີຍ? ບໍ່ ຄັ້ງແລກຢູ່ຊົນບູລີ ຄັ້ງແລກ. ໄປຮອດຊົນບູລີພຸ້ນ? ໂດຍ. ງານແມ່ບ້ານຢູ່ຊົນບູລີນະ. ຈັກເທື່ອແຫຼະໄປໄທ? ຖ້າໄປເຮັດງານແທ້ໆກໍສອງເທື່ອເນາະ ສອງສາມນີ້ແຫຼະ. ໄຄແລ້ວຊັ້ນນະ. ເຈົ້າຮຽນບໍ່ຕອນນັ້ນລະ? ບໍ່ໄດ້ຮຽນ ອອກຕອນ ມ.1 ມ.1 ກໍບໍ່ຈົບຊ້ຳນະ ອອກກ່ອນ. ເອີ ກໍເປັນແຫຼະຕິ ໝາຍເຖິງວ່າເປັນໜັງສືຢູ່. ກໍພໍໄດ້ ພໍໄດ້ຢູ່. ໄດ້ແດ່ ບໍ່ໄດ້ແດ່ ໄດ້ອ່ານກະເນາະ. ໄປບໍ່ທັນເດ້ ຢ່າລືມເອົາໝາກນັດເດີ. ຝົນມາແລ້ວ ແຕ່ວ່າບໍ່ສົ່ງຊິຮອດເຮົາດອກ. ລົງທາງບ້ານພຸ້ນເນາະ ລົງທາງເຊໂນ. ເຊໂນຫຼາຍ ເຊໂນ. ເອົາ ກະນີ້ແຫຼະພີ່ນ້ອງເອີຍ ມາຖາມຂ່າວນ້ອງໆເພິ່ນ. ເອີ ໄປໆ ຊິເມືອຄືກັນແລ້ວ ຄຸຍນຳນ້ອງເພິ່ນຈັກໜ່ອຍກ່ອນ. ບໍ່ຍາກດອກ ມາຮອດພີ້ແຫຼະ ມາແຕ່ຟອກໄຕພີ່ນ້ອງເອີຍ. ທາງບ່າວລີກໍໄປແທນບ່າວຕຽງ ແຕ່ມື້ຮືກໍໄປອີກ ເພາະວ່າອາທິດນີ້ເພິ່ນໃຫ້ຟອກສາມເທື່ອ. ຕູ້ແມ່ເພິ່ນກິນຫຼາຍ ເພິ່ນວ່າ ຂອງເສຍຫຼາຍ. ໃສ່ເອົາອີກແມ່. ວັນເສົາໄປອີກ ກິນຫຼາຍຂອງເສຍຫຼາຍ ຊິວ່າແນວໃດ? ກິນຫຼາຍ ມັນກິນເຂົ້າອີ່ມຊື່. ເອີ ມັນກະເນາະ ໂຕຄົນບໍ່ປົກກະຕິເບາະ ມັນກໍອີ່ມກໍອີ່ມຄືເຮົານີ້ກໍແມ່ນຢູ່ ເພິ່ນບໍ່ວ່ານຳຊະ. ຫຼາຍແລ້ວ ອີ່ມ ຄັນເທຍມາແລ້ວມັກມື້. ໂຍ ອາທິດລະສາມເທື່ອ ມັນບໍ່ໄດ້ເຮັດຫຍັງແຫຼະເນາະ ຊິເຮັດຫຍັງເປັນ ຫຼົບໄປຫຼົບມາ ບ່າມື້ດຽວ. ເອີ ກໍໂອເຄແລ້ວ. ອີຫຼ້າຮຽນຮອດໃສນະ ເຈົ້າໂຕນີ້? ປີນີ້ ມ.2. ຮອດ ມ.2 ແລ້ວ. ໂອ້ ປີເລິກ ເປັນໄປແລ້ວຕິ ພາສາລາວຫຍັງກໍໄດ້? ມັນກໍໄດ້ຢູ່ ບໍ່ໄດ້ແດ່. ເອີ ຊົງຊິຮຽນເກັ່ງຢູ່ດອກ ເບິ່ງຊົງກໍໄດ້. ເສັງໄດ້ທີເທົ່າໃດ? ຕອນເສັງຕອນນັ້ນໄດ້ທີ 3. ນັ້ນແລ້ວ ທີ 3 ແລ້ວ ເກັ່ງເຕີບແລ້ວ ສູງສຸດແລ້ວທີ 3 ນີ້. ເຄີຍໄດ້ທີ 1 ບໍ່? ແລ້ວໄດ້ທີ 3 ນີ້ກໍເກັ່ງເດ້ ການຮຽນນີ້. ເອີ ບາງຄົນໄດ້ທີ 8 ທີ 9 ນະ ບ່າວໄປສຳພາດເຂົາເຈົ້າບໍ່ໄດ້. ເອີ ທີ 3 ທີ 4 ນີ້ຖືວ່າເຕີບໜຶ່ງແລ້ວ ເກັ່ງແລ້ວ. ເອີ ຊິຮຽນຮອດໃສ? ກະຮຽນໄປເລື້ອຍໆ ມີເງິນຮອດໃສກະຮຽນຮອດ. ເອົາໃຈ ເຈົ້າຕັ້ງໃຈຢາກຮຽນຮອດໃສ? ຕັ້ງໃຈກໍຢາກຮຽນຮອດມະຫາໄລພຸ້ນແຫຼະ. ມະຫາໄລຄືຫຍັງ ມ.7 ບໍ່? ຈົບ ມ.7 ແລ້ວ. ຈົບ ມ.7 ແລ້ວ. ຈົບ ມ.7 ມະຫາໄລບັດນີ້. ແມ່ນ. ເອີ ຢາກເປັນຫຍັງລະ? ຢາກເປັນນາງງາມ. ຮະ? ຢາກເປັນນາງງາມ. ຢາກເປັນນາງງາມ. ໂດຍ. ໄປ ເອົາ ດາບ່າວຖາມຍາມ ດາບ່າວຖາມຍາມໃດກໍຢາກເປັນນາງງາມ. ຢາກເປັນນາງງາມ ມັນບໍ່ຕ້ອງຮຽນລະຫວາ? ມັນຕ້ອງຮຽນກັນບໍ່ ນາງງາມກໍໄດ້? ຮຽນ. ອາດແບບວ່າໄປຢູ່ໃນເວທີຕ້ອງເວົ້າອັງກິດຕິ. ໂອ້ ຢ້ານວ່າເປັນນາງງາມມັນໃສ່ເກີບສົ້ນຢ່ອງ ແຕ່ງໜ້າແຕ່ງຕາ ແລ້ວກໍຍ່າງລະຫວາ ນາງງາມແຕ່ເກົ່າເນາະ. ເອົາແພວຽງໄວ້ ນີ້ຍ່າງຕາມນີ້ແຫຼະນີ້. ເອີ ນີ້ກໍໄດ້ນີ້. ເອົາເລີຍ ຊິຈັບໄມ້ ອັນໄມ້ໃຫ້ນ້ອງບິວ. ເອີ ຫາກໍຊິໄດ້ຍິນນີ້ແລ້ວນະ ບ່າວກໍຢາກເປັນນາງງາມ ແບບວ່າຢາກເປັນຄູ ເປັນໝໍ ເປັນຕຳຫຼວດ ທະຫານ ອີ່ຫຍັງໄປຊັ້ນດອກ. ນາງງາມ. ຢາກເປັນນາງງາມ. ເອີ ລາວຊິເຂົ້າມາ. ໄປ ຂາຍໄປຫັ້ນຊິ. ອາດຈະໄປກໍໄດ້ ຈະໄປກໍໄດ້ ໄປຂາຍເພິ່ນໂລດ ຢູ່ນຳອີ່ຫຼ້າເພິ່ນກໍໄດ້. ຊື້ຫຍັງ? ຊື້ໃຫ້ລາວ. ຫຸ່ນໄດ້ຢູ່ບໍ່ເຮີ້ຍ? ຢາກເປັນນາງງາມ ອັນສ່ວນສູງໄດ້ຢູ່ບໍ່? ສູງເທົ່າໃດ? ຄືວ່າໄດ້ຍັງນ້ອຍຢູ່ເນາະ ແຕ່ວ່າຫຸ່ນຮູບຮ່າງນີ້ຊິໄດ້ຢູ່ອີ່ຫຼ້າເພິ່ນນີ້. ຕອນນີ້ໜ້າຊິປະມານ 147 18 ນີ້ມັ້ງ. ອາຍຸເພິ່ນຍັງນ້ອຍຫວາ ເພິ່ນຮອດ 24 25 ມັນກໍເຕີບໜຶ່ງໄປແລ້ວ. ສູງ 160 107 ຂຶ້ນໄປແມ່ນໄດ້ເນາະ. ມີໂອກາດເລີຍ 108 107 108 ໄດ້. ຫຸ່ນຄືເຈົ້າໄດ້ຢູ່. ເບິ່ງ ເອົາຊະ ບໍ່ໄດ້ຢູ່. ແມ່ ຍັງບໍ່ທັນໃຫຍ່ເດ້. ດຽວກັນ ດຽວກັນອັນນັ້ນ. ຄັນຫຸ່ນຄືເຈ້ອ້ວນນີ້ບໍ່ໄດ້ນາງງາມ. ນາງງາມແບບ ນາງງາມອ້ວນເດ້. ນາງງາມອ້ວນກໍມີເດ້ເນາະ. ມີເດ້ຫວາ? ດຽວເວທີເຂົາຊິຫັກໄປເລີຍ. ເຈົ້າເວົ້າຫຍອກຫຼືວ່າຊິບໍ່ ຫຼືເວົ້າຫຼິ້ນ ຫຼືເວົ້າອີ່ຫຼີ? ເວົ້າອີ່ຫຼີ. ເວົ້າອີ່ຫຼີ. ໂດຍ ເອົາເລີຍ. ໂອ້ຍ ເຈົ້າໄປເຫັນ ເຈົ້າເຫັນໃຜເປັນໄດ້ແຮງບັນດານໃຈໄປໃສ ຈັ່ງຢາກເປັນລະ? ຫາກໍຊິໄດ້ຍິນເດ້. ເບິ່ງມາແຕ່ກີ້ເລີຍເຫັນເຂົາງາມເລີຍຢາກເປັນ. ໂອ້ຍ ໄປແລ້ວ. ຢາກເປັນນາງງາມເພິ່ນວ່າ ພີ່ນ້ອງເອີຍ. ໂອ້ ເຫັນເບິ່ງນຳໂທລະສັບ ນຳທີວີ ນຳໂທລະທັດນີ້ບໍ່? ແມ່ນ. ເຫັນແລ້ວຢາກເປັນບາດນີ້. ໂດຍ. ແມ່ສາວກໍຢາກເປັນຢູ່ຫຼາຍ. ແມ່ສາວເຮັດບໍ່ໄດ້ ເປັນໄປບໍ່ໄດ້. ອັນນ່າ ອັນນ່າ ອັນນ້ອງ ນ້ອງ ນ້ອງ ເຈ້ອ້ວນ ເອົາເອັມຮ້ອຍໃຫ້ລາວແດ່ສອງຂວດ. ດຽວຊິຈ່າຍເງິນຕ່າງຫາກດອກ ເອົາໃຫ້ລາວແດ່ ດຽວຊິຈ່າຍໃຫ້ຕ່າງຫາກ. ເອີ ເວີຍ ແປກດີ. ໄປສຳພາດເຂົາເຈົ້າແຕ່ເກົ່າກໍມີ ແຕ່ເຂົາເຈົ້າວ່າຢາກເປັນໝໍ ໄປທາງສາວຜູ້ໄທນີ້ກໍຢາກເປັນທະຫານ ຕຳຫຼວດຊະສ່ວນຫຼາຍທັງນັ້ນ. ນາງງາມນະ ກໍຊິໄດ້ຍິນເຈົ້າເວົ້ານີ້ເດ້ນີ້. ເອີ ຂອບໃຈ. ໂດຍ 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 ໂດຍ. ເຈ້ ເຈ້ວ່າ ເອີ ມາ ມານັ່ງນຳກັນນະ. ຊິຫາຜູ້ບ່າວໃຫ້. ຮະ? ບໍ່ ຊິຫາຜູ້ບ່າວໃຫ້. ບໍ່ ສຳພາດບໍ່? ບໍ່ ເຈົ້າບໍ່ຢາກເປັນນາງງາມບໍ່? ສະບາຍດີ ຢາກເປັນນາງງາມເນາະ ໄປຢາກເປັນນາງງາມເນາະ ໄດ້ເປັນແລ້ວ. ເອີ ມັກເດ້ຂ້ອຍນາງງາມ ໄດ້ເປັນແລ້ວນາງງາມນະ. ບໍ່ ແຕ່ວ່າຊົງໄດ້ຢູ່ໄດ໋ອີ່ຫຼ້າ ບໍ່ແມ່ນເວົ້າໄດ໋. ໜັງກະໂດກເນາະ. ແມ່ນ ໄດ້ໄດ໋ ຊົງໄດ້ໄດ໋. ເອີ ຊົງໄດ້ຢູ່ ຊົງຄືຢູ່. ເປັນນາງງາມຫຼືນາງແບບ? ໄດ້ຍິນແນະຍ້ອງຫຼາຍຄົນເດ້. ແບບນາງແບບກັບນາງງາມບໍ່ຄືກັນບໍ່? ບໍ່ແລ້ວເນາະ ຄືນາງງາມກັບນາງງາມ ແລ້ວເວົ້ານາງແບບກັບນາງແບບ. ເອີ ຂ້ອຍກໍແບບຄືກັນ ແບບທີ່ຂ້ອຍເປັນ. ອັນ ໂອ້ຍ ຢາກຫົວແລ້ວບັດນີ້. ເວົ້ານີ້ ສອງຄົນບໍ່ໄດ້ເວົ້າໄດ້. ໂອ້ ວ່ານ້ອງມັນຢາກເປັນນາງງາມວ່າຫັ້ນນະ. ແຕ່ກີ້ເຈົ້າເຄີຍຄິດໄວ້ ແຕ່ຮຽນນີ້ມີຄິດຢາກເປັນຫຍັງ ຜູ້ເອື້ອຍ? ຄິດຢາກເປັນຫຍັງ? ບໍ່ໄດ້ຄິດໄວ້. ບໍ່ໄດ້ຄິດໄວ້. ແຕ່ ແລະ ໃນ ເປັນຫຍັງຈັ່ງໄດ້ອອກຈາກຮຽນແຕ່ກ່ອນ? ຢາກໄປທຳງານ ໄປກຸງເທບ. ມັນຊິຄືເຮົາແຕ່ກີ້ແຫຼະເນາະ ພາກັນຮຽນແຫຼະ. ເອີ ໄປຫາເງິນ. ເອີ ໄປຫາເງິນຄືນະບ່າວກັບບ່າວຕຽງກະ ວ່າໄດ້ເມືອຕອນໃດເນາະ? ໄປເບິດທຸກຄົນຕິ. ຈົບ ປ.4 ແລ້ວກະອອກ ອັນນີ້ກໍໄດ້ ອອກແລ້ວກໍພາກັນໄປເຮັດວຽກຢູ່ໄທຄືເຈົ້າຫັ້ນແຫຼະ. ໂອເຄ ພີ່ນ້ອງເອີຍເນາະ ຢາກເປັນນາງງາມເນາະ ແນວອື່ນບໍ່ຢາກເປັນບໍ່ລະ? ຢາກເປັນນາງງາມ. ເອີ ກະຖ້າ ອິນເດຍຢາກເປັນນາງງາມ. ເອົາຍ່າງດູຫາ ຍ່າງດູ ເດີນ ເດີນແບບ ເອົານີ້ຍ່າງມາແຕ່ນີ້ໂລດ. ຍ່າງແບບໃດນີ້? ຍ່າງຊັບໆ. ໄດ້ບໍ່? ລອງເບິ່ງບໍ່? ຈະໄດ້ຮູບຊົງ ໄດ້ຮູບຊົງ ໄດ້ເລື່ອງເດີ ໄດ້ເລື່ອງຢູ່ ລາເພິ່ນໂອເຄໄດ້ 13 ປີ. ຄັນໃຫຍ່ກວ່ານີ້ແລ້ວກະອັນນັ້ນໂອເຄ ຢາກສະໄໝຄົນອິນໂດອິນເດຍໄປທາງນັ້ນພຸ້ນ ໜ້າຕານ້ອງລາເພິ່ນ. ແຕ່ຊື່ເພິ່ນກໍບໍ່ແມ່ນບໍ່? ຮ້ອງແຕ່ນ້ອງ ນ້ອງກອງຄຳຊື່ເພິ່ນນະ ແຕ່ຮ້ອງນ້ອງອິນເດຍ. ຄິ້ວກໍເດ້ ຄິ້ວໂກ່ງ ຄິ້ວດົກເດ້ ແມ່ນ ຂົນຕາ ຂົນຕາງອນ ຂົນຕາກໍງອນ ຈະມູກກໍໄດ້. ຈະມູກກະໂດງນີ້. ເຂົ້າທ່າຢູ່ ໄປບ່ອນອື່ນນະ ເຂົາບໍ່ໄດ້ວ່າພໍ່ດຽວໄດ໋. ວ່າຄົນລະພໍ່ບໍ່ວ່າຊັ້ນ ກໍເປັນລູກ ເຂົາວ່າຄົນລະພໍ່. ມີຢູ່ບໍ່ນາງງາມຢູ່ບ້ານເຮົານີ້ ມີຄືກັນໄດ້ບໍ່? ມີ ມີຄືກັນແຫຼະ. ນາງງາມ ເດ້ນາງງາມເນາະ ເດ້ນາງງາມ ຢ່າມອງຂ້າມເນາະ. ອີຫຍັງນະ ເຂົາວ່າອີຫຍັງນະ? ກໍງາມ ກໍບໍ່ໄດ້ວ່າບໍ່ງາມ. ໂອ່ງຫຍັງນະ ເຂົາຮຽກໂອ່ງມັງກອນ. ໂອ່ງເລີຍ ໂອ່ງຊົງບ້ານເລີຍ. ນຶກວ່າເອົາໂອ່ງມັງກອນໄປຕັ້ງໄວ້ກະແຫຼະ. ໂອ່ງມັງກອນ. ບໍ່ ເຂົາວ່າອີຫຍັງນະ? ນັກຮ້ອງພຸ້ນເດ້. ບໍ່. ອີຫຍັງນະເຮີ້ຍ? ໂອ່ງມັງກອນ. ມັນບໍ່ຈັກໂອ່ງມັງກອນເບິ່ງ. ນີ້ເດ້ ນີ້ເດ້. ຮູບມັງກອນນີ້. ໂອ່ງລະມີຮູບ ມັນມີຮູບມັງກອນຫວາ? ເພິ່ນນະບໍ່ຈັກໂອ່ງມັງກອນເດ້. ບໍ່ຈັກຄືກັນໄດ໋ນີ້ແກ. ເອົາໃຫ້ເພິ່ນເບິ່ງ ແຕ່ວ່ານຶກພາບອອກຢູ່. ໂອເຄ ໂອເຄ ໂອເຄ. ນຶກພາບອອກ. ແພງເດີ. ແຕ່ວ່າເຮັດແຕ່ໃສ່ໄຮ່ປາແດກນະ ແມ່ນບໍ່? ອໍ ເຂົາປູກຕົ້ນໄມ້ຕົ້ນຫຍັງມັນກໍມີເບິດຫັ້ນແຫຼະ. ໂອ່ງແບບເກັບນ້ຳບໍ່ເນາະ. ແພງໃດ໋. ກັບອັນເຂົາວ່າອີຫຍັງນະ ເດືອນເພັນເດ້ ນັກຮ້ອງເດ້. ອັນນີ້ກິຈັງ ອັນນີ້ນະ ຊື່ນະ ນີນາຈັງ. ນີນາຈັງ. ໂອ້ ມີແຕ່ຄືຄົນດັງຈັງ. ແຕ່ວ່າລາວປາກເຈັບໄດ໋ອັນນັ້ນນະ. ລີນາຈັງນະ. ດັງເດ້ ລາວດັງເດ້. ລາວດ່າຄົນ. FC ວ່າຂ້ອຍຄື. ແລ້ວກໍຄືຢູ່. ຄືຢູ່ ກັບເດືອນເພັນເພິ່ນວ່າ. ໂອ້ ຂ້ອຍມັກເດ້ນັກຮ້ອງຄົນນັ້ນ. ແຕ່ວ່າຕ້ອງປາກຈັດໆຄືລາວແຫຼະ ຄັນຈັ່ງໃຫ້ຄືຄັກ. ບໍ່ໄຫວໂຕນະ. ເວົ້າຄືລາວບໍ່ເປັນແລ້ວ. ປ່ຽງ ປ່ຽງ ປ່ຽງໂລດ. ເອົາແນວນັ້ນແລ້ວ ໃຫ້ໄດ້ສົມປາດຖະໜາເດີຫຼ້າເດີ ໃຫ້ໄດ້ເປັນນາງງາມເດີ. ແຕ່ວ່າເມືອປ້າກ່ອນບັດນີ້. ຢາກເປັນນາງງາມ. ຢາກເປັນນາງງາມ ຫາກໍຊິໄດ້ຍິນນີ້ແລ້ວ. ແຕ່ວ່າໄດ້ຢູ່ ແລ້ວບ່າວວ່າຮູບຮ່າງເຈົ້າໂອເຄຢູ່. ຮູບຮ່າງໜ້າຕາໄດ້ເບິດ. ຊິໄດ້ຊື້ໄປທາງດິວໆໆ ມາເລາະໂຂງມາເລີຍ. ເທົ່າໃດ M100 ເຮົາ? 20,000 ກີບ. ໂອເຄ. ເອີ ບໍ່ແມ່ນເນາະ 18,000. ຮະ? 18,000. ອາ ຢ່າລະ 20 ກໍ 20 ເປັນ 20. ເຮົາຂາຍ 20 ອະ. ແມ່ບໍ່ໃຫ້ຂາຍ ແລ້ວເພິ່ນຂາຍ ລູກກິນເທື່ອ ໝູ່ຂາຍຂຶ້ນ ເພິ່ນຂາຍ ຍານາງຂາຍ ຂາຍຖືກຂາຍເກີນ. ອັນນີ້ນະບ່າວໃຫ້ ໄວ້ຕິດໂຕເດີ ໄວ້ຊື້ຂະໜົມກິນ. ເອົາ ໄປເອົາສະກອດມາ ຊິຕິດໃຫ້ ຕິດໂຕ. ໄວ້ ໄວ້ ຂອບໃຈຫຼາຍໆ ບໍ່ເປັນຫຍັງເດີ. ຕິດໂຕ. ເປັນໜ້ອຍ ຖ້າບໍ່ໄດ້ເປັນນາງງາມເດ້ ຕໍ່ໜ້ອຍໜຶ່ງ ຢາກລອງລົງມາ ຢາກເປັນຫຍັງ? ຢາກເປັນໝໍ. ຄືຢູ່ໝໍນີ້. ເປັນໝໍ ອະນາຄົດກໍລຸ້ງຄືກັນເດ້. ຢາກເປັນຄົນເຕະຝຸ່ນຢູ່ແຖວບ້ານຢູ່. ຄົນປ່ວຍແຕ່ລະມື້ຊິເວົ້າບໍ່? ເອົາອະນາຄົດລຸ້ງຄືກັນໃດ໋ ເປັນໝໍກໍໄດ້. ເປັນໝໍຍັງຄັກແລ້ວ. ໄປຮຽນຕົວເອງ. ແມ່ນ ໄປຮຽນໝໍໄສຍະກຳດີກວ່າ ເນາະ. ໂອ້ ໝໍໄສຍະກຳ ຊ່ອຍນິດຊ່ອຍໜ້ອຍໄດ້ເບິດ. ໝໍຫຍັງກໍໄດ້ ເນາະ ໄສຍະກຳ ຄະແນນເຮົາມີທຶນ. ຄັກຂະໜາດເນາະ ໄປ ໄປຮຽນຈົບມາບໍ່ມີທຶນ ເຮົາກໍບໍ່ໄດ້ເກົ່າ. ແມ່ນ. ຍາກລຳບາກຕົວທຶນນັ້ນແຫຼະ. ຕົວທຶນນີ້ແຫຼະ ທີ່ຊິບໍ່ໄດ້ກໍໄດ້. ຄືສົ່ງຮຽນໝໍກໍຍັງແພງເນາະ. ແພງ ແພງທຸກຢ່າງ ເລື່ອງຮຽນ. ກິນນີ້. ເພິ່ນໄດ້ຫາບີບນະ ເພິ່ນໄດ້ຫາບີບນະ. ທະເລີທະເລີມາເອີຍ. ເດ້ ຄັກເພິ່ນນະ. ບໍ່ຢາກລົງລົດແລ້ວຈັກໜ້ອຍຕິ. ໄປ ໂອເຄ ພັກຜ່ອນເດີ. ລະບ່າວນີ້ແຫຼະຊິເມືອພັກຜ່ອນ ເມື່ອຍແລ້ວ ໄປອາບນ້ຳກ່ອນ ບໍ່ໄຫວແລ້ວ. ພັກຜ່ອນເດີຕິ. ສະບາຍດີ ຢູ່ດີມີແຮງ. ໂດຍ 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 ໄປກ່ອນ ໄປກ່ອນ. ມາແລ້ວ. ເອົາຫຍັງມາກິນບັດນີ້? ກໍເຈົ້າເອົາມາໃຫ້ດີແລ້ວ ມຶງກິນໄດ້ນະ. ຮະ? ກະກິນແຫຼະ ໃຫ້ນ້ອງໆເພິ່ນກິນ. ກິນໃຫ້ກະກິນບໍ່? ວ່າຊິຕັກມາໃຫ້ອີໄດ້ ມັນເອົາໜໍ່ໄມ້ມາໃຫ້ຢູ່ນີ້. ໄມ້ບົງບໍ່ຕຸ? ກິນນະ ແຊບເດ້ລະຊະ ແຊບເດ້. ຂອບຄຸນ ໂອເຄ ໂອເຄ ຈັ່ງວ່າກັນ. ໄປ ຢູ່ດີມີແຮງພີ່ນ້ອງ ມາຄຸຍນຳນ້ອງຫຼ້າເພິ່ນ. ເພິ່ນກະຢູ່ໄດ້ສີ່ຫ້າມື້ແລ້ວເນາະ ທາງນ້ອງນ້ອຍເພິ່ນນີ້ກະຖືວ່າເພິ່ນກະກຳລັງເປັນຕາຮັກຕາແພງເດ້ ກຳລັງເປັນແສດເປັນສາວ. ຄວາມຝັນຢາກເປັນນາງແບບນາງງາມວ່າຊັ້ນ ປ້າຈົນຕົກໃຈ ວາລີໄດ້ຟັງແລ້ວກະໄດ້. ໂອເຄ ສະໜັບສະໜູນເນາະ ນ້ອງໆເພິ່ນແດ່. ໄປກ່ອນແລ້ວ ບາຍບາຍ ເຈີກັນພີ່ນ້ອງ ໂດຍ.